ກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກໍກຳລັງຕື່ນແຕ່ເຊົ້າພີ່ນ້ອງເອີຍ ປະມານ 7 ໂມງ ກຳລັງຂີ່ລົດຖີບໄປ ຂີ່ລົດຖີບໄປເຮັດງານ. ຕອນນີ້ປັ່ນຈັກກະຍານໄປທຳງານຢູ່ທີ່ຊອຍ 11. ຕອນນີ້ກໍຄືຢູ່ພຸດທະມົນທົນສາຍ 2 ຢູ່ໃນເຂດກຸງເທບ ແຂວງບາງແຄເນາະທຸກຄົນ. ກະນີ້ແຫຼະພີ່ນ້ອງເອີຍ ກໍຊີວິດຄົນທຳມາຫາກິນເນາະ ມາສູ້ຊີວິດໃນປະເທດໄທເນາະ ກໍຊິໄດ້ດີ້ນລົນສູ້ຊີວິດ ຫາເຊົ້າກິນຄ່ຳ ຕື່ນມາກໍໄປເຮັດງານ ຄ່ຳມາກະກັບຫ້ອງເຮັດຢູ່ເຮັດກິນ ກິນເຂົ້າແລ້ວກໍນອນ ຕື່ນມາກະໄປເຮັດງານຄືເກົ່າພີ່ນ້ອງເອີຍເນາະ. ກໍຊິວົນໄປວົນມາຈັ່ງຊີ້ແຫຼະພີ່ນ້ອງເອີຍ ຊີວິດແຮງງານລາວເຮົາກໍໄດ້ ຄືພີ່ນ້ອງຄົນລາວເຮົາແຕ່ລະຄົນ ຢູ່ທຸກໝ່ອງທຸກບ່ອນ ຢູ່ແຕ່ລະບ່ອນແຕ່ລະທີ່ນີ້ເປັນຈັ່ງໃດເດ້ເນາະພີ່ນ້ອງ. ການເຮັດວຽກເຮັດງານ ເຮັດງານອີ່ຫຍັງກັນເນາະພີ່ນ້ອງເອີຍເນາະ. ຈັ່ງໃດກະຄອມເມັນ ກົດໄລກົດແຊໃຫ້ແດ່ເດີພີ່ນ້ອງ ໃຫ້ກຳລັງໃຈກັນເນາະພີ່ນ້ອງ ຊາວແຮງງານລາວເຮົາ ຫຼືວ່າພີ່ນ້ອງຄົນໄທ ຢູ່ໝ່ອງໃດເຈໃດ ຄອມເມັນມາຫຼິ້ນນຳກັນເດີພີ່ນ້ອງ. ກົດໄລກົດແຊ ກົດຕິດຕາມໃຫ້ເປັນກຳລັງໃຈໃຫ້ກັນເດີພີ່ນ້ອງເດີ. ຕອນນີ້ກໍຄືບັນຍາກາດຕອນເຊົ້າໆເນາະ ຕາເວັນກຳລັງຂຶ້ນເນາະ ເນາະ. ບັນຍາກາດກໍດຽວຮ້ອນດຽວໜາວເນາະ ຊ່ວງເດືອນເມສານີ້ກໍຊິເປັນອາກາດທີ່ວ່າຮ້ອນແຮງພີ່ນ້ອງ ຮ້ອນແບບຮ້ອນສຸດໆເລີຍເດ້ພີ່ນ້ອງ ຈົນແບບນອນຢູ່ຫ້ອງກາງຄືນນີ້ກໍຈົນແບບເຫື່ອອອກຈາດໆນະ. ເອົາ ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແຮງງານຄົນນີ້ແດ່ເດີພີ່ນ້ອງ ທີ່ມາສູ້ຊີວິດໃນກຸງເທບເນາະ.